ສະບາຍດີ FC ເບິດສູ່ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງກັນໄກ Channel. ມື້ນີ້ຂ້າພະເຈົ້າຢູ່ບັນຍາກາດຝົນລິນແບບນີ້ເນາະ ມາຕົ້ມອຶ່ງສູ່ພີ່ນ້ອງກິນ ຖືກກັບບັນຍາກາດຂະໜາດພີ່ນ້ອງ. ລາຍລະອຽດຕິດຕາມກັນເລີຍ. ໂລລະ 50 ພັນພີ່ນ້ອງ 100 ກວ່າບາດ ໄດ້ໂລໜຶ່ງພີ່ນ້ອງ. ເຕີມເກືອເຂົ້າໄປ. ໃບຂີງ ຫົວຂີງ ຫົວຂ່າ ມະຂາມປຽກ. ນຳປາແດກໃສ່ກ່ອນ ຫອມຕ້ວງໂລດ. ນີ້ອຶ່ງແມ່ໄຂ່ພີ່ນ້ອງ ຊື້ມາໂລລະ 100 ກວ່າບາດພີ່ນ້ອງ ຊື້ຢູ່ຕະຫຼາດບ້ານເຮົານີ້. ຂໍໂທດນຳຄົນທີ່ບໍ່ມັກເດີພີ່ນ້ອງ ແຕ່ອັນນີ້ຂ້າພະເຈົ້າກິນມາແຕ່ຍັງນ້ອຍໆເນາະ. ໂລລະ 100 ກວ່າບາດ ຂ້າພະເຈົ້າຊື້ມາ 50 ພັນກີບ. ວ້າວ. ຜັກກະໂດນພີ່ນ້ອງ ຫຼາຍຄົນເຊື່ອວ່າເອົາຜັກກະໂດນໃສ່ຊິແກ້ປວດເຂົ່າ ປວດຫຍັງ ປວດປະດົງ. ຟົດແລ້ວພີ່ນ້ອງ ຟົດແລ້ວ. ຕົ້ມດົນພໍສົມຄວນເດີພີ່ນ້ອງ ເພື່ອມັນຊິເປື່ອຍເນາະ. ເລີ່ມເປື່ອຍແລ້ວ ຕົ້ມອຶ່ງຂອງເຮົາກໍເລີ່ມເປື່ອຍແລ້ວ ໃນທີ່ສຸດກໍຕົ້ມມາປະມານຈັກເຄິ່ງຊົ່ວໂມງ 30 ນາທີແລ້ວພີ່ນ້ອງ. ເລີ່ມຊິເປື່ອຍແລ້ວ ຫອມຊຸຍໆ. ຜັກແພວພີ່ນ້ອງເອີຍ ຊອຍໃສ່ຊົ່ວອຶ່ງ ຄືວ່າພີ່ນ້ອງທາງຄົນໄທເອີ້ນຜັກໄຜ່ເນາະ ມີຊົ່ວອຶ່ງ. ເດ້ ຕົ້ມແລ້ວກໍເອົາມາຈີກກ່ອນພີ່ນ້ອງເອີຍ. ໃຜມັກເປັນໂຕກະເຮັດພີ່ນ້ອງ ຂ້າພະເຈົ້າມັກຈີກເນາະ ຕອນນ້ອຍໆ ແຊບດີ. ເອົາມາຈີກກ່ອນພີ່ນ້ອງ. ນີ້ຄືອຶ່ງແມ່ໄຂ່ ໄດ້ຕົ້ມຮຽບຮ້ອຍແລ້ວພີ່ນ້ອງ ເປື່ອຍຄັກແລ້ວ. ຂ້າພະເຈົ້າຊິມາຈີກກ່ອນເດີ. ຄືແມ່ໄຂ່ພຸ້ນນະພີ່ນ້ອງ ໄຂ່ມັນ. ໄຂ່ນີ້ເຮົາບໍ່ຄົນມັນຫຼາຍເນາະ ຢ້ານມັນແຕກແລ້ວມັນຊິກະຈາຍໄປ ມັນບໍ່ແຊບພີ່ນ້ອງ. ໄຈ້ເອົາຂີ້ມັນອອກກ່ອນເນາະ ເພາະບາງທີມັນກໍມີຂີ້ເດ້ພີ່ນ້ອງ ຝົນຕົກແລ້ວມັນອອກຫາກິນເດ້. ໄສ້ມັນຍັງບາງໆຢູ່ເນາະ. ໂອ້ຍ ບໍ່ອອກກໍໄດ້ ໄສ້ມັນບໍ່ມີຮອດແມງໄມ້ ປົບ ທ້ອງ ໃສ່ເຕັມທ້ອງເລີຍ. ຄັນເລືອກເອົາ ຖ້າເຮົາເລືອກເອົາແລ້ວໄດ້ໂລລະ 50 ພັນພີ່ນ້ອງເອີຍ. ຖ້າບໍ່ເລືອກແລ້ວ ຖ້າເປັນກຳເອົາເລີຍ ມີຕົວຜູ້ຕົວແມ່ປົນກັນ ໂລລະ 40 ພັນ ໂລລະ 100 ກວ່າບາດແຫຼະ ຫຼຸດກັນ 10 ພັນ. ຕົວນີ້ຖືວ່າໄດ້ກິນເຫຍື່ອແລ້ວເນາະ. ໃສ່ ມາກິນນຳກັນເດີພີ່ນ້ອງ ຝັ່ງໄທຝັ່ງລາວ ພີ່ນ້ອງຊາວລາວທີ່ໄປຢູ່ຕ່າງປະເທດເນາະ ຢູ່ອາເມລິກາຢູ່ຫຍັງກໍຂໍເຊີນເດີ ທາງອ້າຍໃຫຍ່ເນາະ ອ້າຍໄມ້ມີໄຊພົນເຮົາ ເພິ່ນມັກເດ້ ເພິ່ນວ່າ ເຊີນເດີ ອ້າຍທັງເອື້ອຍ. ຂ້າພະເຈົ້າຊິກຽມປຸງແລ້ວເດີ. ພິກຜົງພີ່ນ້ອງ ເຜັດໆໜ້ອຍໜຶ່ງເນາະ ນ້ຳປາ ປຸງແຊບໆ. ໂອ້ ຍັງໝາກນາວ ໝາກນາວໃສ່ຈັກໜ້ອຍພີ່ນ້ອງ. ວ້າວ ໂອ້ ສົ້ມຫຼາຍ. ເບິ່ງໜ້າຂ້າດູ ສົ້ມສ່ຳໃດນີ້ ເບິ່ງດູ. ໂອ້ ສົ້ມຄັກເນາະ. ໃສ່ເນາະ ຜັກໄຜ່ ຫອມບົ່ວ ຫອມຫຍັງເນາະ ໃສ່ນຳກັນແຊບໆ ພີ່ນ້ອງເອີຍ. ຊີມກ່ອນພີ່ນ້ອງ ຊີມກ່ອນ. ແຊບ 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 ແຊບຫຼາຍພີ່ນ້ອງເອີຍ. ເປັນອັນວ່າສຳເລັດແລ້ວເດ້ນີ້ພີ່ນ້ອງ. ເຊີນເດີພີ່ນ້ອງ ມາກິນນຳກັນ ຝັ່ງຊ້າຍຝັ່ງຂວາພີ່ນ້ອງ ຢູ່ຕ່າງປະເທດ ສະຫະລັດອາເມລິກາ ຝຣັ່ງ. ວ້າວ ເຊີນ ເຊີນ. ເລີ່ມ ລະດູຝົນເລີ່ມແລ້ວ ບ້ານເຮົາເລີ່ມມີອຶ່ງ ມີກົບ ມີຂຽດຫຼາຍໃນຕະຫຼາດ. ກິນນຳກັນເດີ ມີແຕ່ໄຂ່ພີ່ນ້ອງ ໄຂ່ເຕັມທ້ອງ. ເຊີນເດີ ມາກິນນຳກັນເດີພີ່ນ້ອງ. ພຸ້ນ ເຊີນເດີພີ່ນ້ອງ. ຊົ່ວອຶ່ງກໍແລ້ວແຫຼະພີ່ນ້ອງເອີຍ. ເບິ່ງແດ່ນະ ຈະແຊບແທ້ໆ ໄຂ່ພຸ້ນ. ນີ້ກໍຜັກ ຜັກກັບພີ່ນ້ອງ ຜັກໜອກ ຜັກຂະຫຍ່າ ເພິ່ນເອີ້ນທ້ອງຖິ່ນ ແລ້ວແຕ່ທ້ອງຖິ່ນເອີ້ນເນາະພີ່ນ້ອງ. ແຊບ ມັນເປັນໜາມ ແຕ່ກໍແຊບ ກໍກິນລະ ລະວັງໜ້ອຍໜຶ່ງພີ່ນ້ອງ. ເຂົ້າຮ້ອນໆ ເຊີນເດີ. ມາ ເຊີນເດີພີ່ນ້ອງ ກິນຜູ້ດຽວມື້ນີ້. ວ້າວ ຊົ່ວອຶ່ງກັນ ຜັກກໍບັກງາມໆ. ໂອ້ ແຊບໆ ຫອມໆ ຫອມໆເລີຍພີ່ນ້ອງ. ຜັກຂະຫຍ່າ ຕຳເຂົ້າ ຈ້ຳແຈ່ວ. ມາເດີພີ່ນ້ອງຢູ່ຕ່າງແດນ ພີ່ນ້ອງຊາວລາວຢູ່ຕ່າງແດນ ພີ່ນ້ອງຝັ່ງຊ້າຍຝັ່ງຂວາ ເມືອງໄທເມືອງລາວ ກິນເຂົ້ານຳກັນ. ຊົ່ວອຶ່ງ ວ້າວ ເນື່ອງຈາກຝົນຕົກທາງຫຼັງ. ໄຂ່ພີ່ນ້ອງ. ໄຂ່ອຶ່ງ ແຊບແທ້. ຜັກມັນເປັນໜາມຢູ່ ກໍກິນແຊບເນາະ ແຊບໆ. ຊົ່ວອຶ່ງແຊບ ແຊບອີ່ຫຼີພີ່ນ້ອງ ແຊບອີ່ຫຼີ. ລະວັງນ້ອງໆໜູໆ ກິນຜັກນີ້ມັນເປັນໜາມເນາະ ລະວັງ ວ່າຜູ້ທີ່ເຄີຍກິນເທົ່ານັ້ນຈຶ່ງກິນໄດ້ພີ່ນ້ອງ. ກະທິນ ກະທິນລິມຮົ້ວ. ດູ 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 ທ່ານຜູ້ຊົມເບິ່ງດູ. Oh no! ແຊບຫຼາຍພີ່ນ້ອງ ກຳລັງທີ່ກິນຂອງທີ່ແຊບໆ ຂອງມັກເນາະ ອຶ່ງກໍມີແຕ່ໄຂ່ພີ່ນ້ອງ. ຂ້າພະເຈົ້າຂໍປິດຄລິບກ່ອນເດີ ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ຂ້າພະເຈົ້າເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ໂອເຄ ບາຍ ໂຊກດີສູ່ທຸກຄົນ.